ດອກເນາະ ຢ່າມັນ ກະເທີນມາແລ້ວຂຶ້ນມາເລີຍພີ່ນ້ອງ ມາອັບເດດເບິ່ງ ພໍແຕ່ລົມເຮືອນນີ້ເນາະ ຟັງເວົ້າ ເອົ້າ ອໍ ທາງນີ້ກໍລຸບໍ່ແຫຼະ ໄປ ຂຶ້ນເບິ່ງ ໄປ ຂຶ້ນເບິ່ງຕາງເທິງຈັກໜ້ອຍກ່ອນ. ຍາມນີ້ແຫຼະບ່ອນເຮົານອນປົກກະຕິ ມັນເພາະເບິດແລ້ວນີ້ເນາະ ແມ່ນ ປູກກິນເບິດແລ້ວພີ່ນ້ອງເອີຍ ຄ່ອຍໆເດ້ ຄ່ອຍໆເດ້ ຢ້ານແປ້ນມັນຫັກ ເບິ່ງໄດ້ບໍ່ຊົງເອີຍ ເນາະ ໂອ້ ແປ້ນດອກເບິດແລ້ວ ເບິ່ງນີ້ເລີຍ ຂະເຈົ້າຈູດລົງໄປ ຕາມ. ເຂົ້າມາປຸບຢູ່ທີ່ວັດບ້ານນາເກັງ ເພິ່ນກຳລັງເລີ່ມທະຍອຍແຫ່ແລ້ວໄດ໋ພີ່ນ້ອງເອີຍເນາະ ບຸນບັ້ງໄຟຢູ່ທີ່ບ້ານນາເກັງເຮົາເອງ ບ້ານເບົາສົງເພິ່ນພີ່ນ້ອງເອີຍ. ລືມແບກ ຮະ ເອົາລະເດີ ເອົາບໍ່ຍາກ ບໍ່ ບໍ່ ຕາມເຊັກແຂນເດ້ຈ້ະ ເກືອບບໍ່ມີທາງເຂົ້າເປັນຄົນເມືອງໂນນແຊວ ເກືອບບໍ່ມີທາງເຂົ້າເປັນຄົນເມືອງໂນນແຊວເນາະ ເກືອບມາບໍ່ທັນ ຕາມເຊັກແຂນແລ້ວ. ເອົາ ພີ່ນ້ອງເນາະ ນີ້ເປັນຮີດຄອງປະເພນີຂອງບ້ານນາເກັງເພິ່ນພີ່ນ້ອງເອີຍ ເປັນບຸນບັ້ງໄຟ. ບ່າວໜຸ່ມຫຼໍ່ເຮົາ. ເພິ່ນແຫ່ຈັກຮອບບໍ່? ຖາມເຈົ້າຂອງບ້ານເດ້. ສອງ. ສອງຫຼືສາມ? ສອງ. ສອງບໍ່? ເຮົານີ້ໄດ໋. ເຮົາລະສາມ. ມາຖ່າຍຄລິບ. ຮອບສອງ ແລ້ວຮອບສາມມາອີກ. ຫຼັງຈົບແລ້ວກໍຈະອອກໄປຈູດບັ້ງໄຟ ແມ່ນບໍ່? ແມ່ນ. ໂອເຄ ດຽວລໍລຸ້ນລໍເບິ່ງບັນຍາກາດຈູດບັ້ງໄຟບ້ານນາເກັງ. ເຈົ້າຖິ່ນນີ້ເນາະ ເຈົ້າຖິ່ນ ເຈົ້າຖິ່ນ ເຈົ້າຖິ່ນຍິ້ມ ຍິ້ມຫຼໍ່ແທ້ວະ. ໂອ້ຍ ຫາກະພໍ້ ເອີຍ ໄປທາງໃດມາ? ຫຼົງບໍ່? ຫຼົງກ້ຳບໍ່? ໄປກັບບ່າວສົງ ຕາມສຽງເພງເດ້. ໄປຕາມສຽງເພງ. ໂອ້ຍ ນ້ອງຈ້ອຍໄປຕາມສຽງເພງ ພີ່ນ້ອງເອີຍ. ບາດ ຕາມສຽງຊະໄນ. ເຕັ້ນ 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 ເຕັ້ນ. ແລ້ວ ສຽງເພງມິດກໍຍັງບໍ່ຍອມເຕັ້ນຢູ່ເນາະ ຍັງບໍ່ເຊົາຢູ່. ເມັດເຂົ້າເບີແລງອີກ ເອົາວີພ້ອມລະ ຮອບທີສາມວັນ. ຫົວພວດດຽວຫົວແຕກເນາະ. ນ້ອງລີ ໂອ້ຍ ລົດບໍ່ຂຶ້ນບາດນີ້ ລົດບໍ່ຂຶ້ນ. ທີມງານບ້ານນາເກັງນີ້ເພິ່ນ ນ້ອງຈ້ອຍກໍບໍ່ນ້ອຍໜ້າໃຜ ມ່ວນເຮົາ ບ້ານເຂົາເຈົ້າມ່ວນເນາະ ມ່ວນເຂົານີ້ມ່ວນເຮົາ ມ່ວນຕາຍແລ້ວ ໄປຊື້ເບຍມາຊື້. ຫຼັງຈາກແຫ່ແລ້ວ ກໍກຳລັງຊິທະຍອຍອອກມາເບິ່ງຈູດບັ້ງໄຟເນາະ ລໍລຸ້ນລໍເບິ່ງບັນຍາກາດຢູ່ທີ່ທົ່ງໄຮ່ທົ່ງນາ ພີ່ນ້ອງເອີຍ ຫາງບັ້ງໄຟຢູ່ເພິ່ນ. ເມືອເດີ ໄປເອົາແມ່ ກາວິດໂຕ ໄປແລ້ວແມ່ ເຮີ້ຍ. ທາງພຸ້ນກໍຊິເປັນຫາງບັ້ງໄຟ ເພິ່ນກຳລັງທະຍອຍອອກມາ. ຈ້ອຍໄປລະ ຈ້ອຍບໍ່? ໄປທາງໃດລະ? ຫຼົງແລ້ວ ເຮຍແລ້ວ ໄປແລ້ວ. ເອົາ ມາລຸ້ນນຳກັນບັ້ງໂຕນີ້ ກົ້ມຫົວຈັບເລີຍ. ເຮີ້ຍ ເຮີ້ຍ ເອີ ເອີ. ຕາມ ເອີ ພໍແລ້ວ. ໂອ້ຍ ຂຶ້ນກະໂຈມລົງເລີຍ. ໂອ້ ຢາກໂຈມເຂົາ. ເອົາ ພີ່ນ້ອງເອີຍເນາະ ຕົບທ້າຍດ້ວຍ ມາຢູ່ທີ່ເຮືອນບ່າວສົງ ພີ່ນ້ອງເອີຍ ບາດນີ້. ໂອ້ຍ ເມື່ອກີ້ນີ້ເນາະ ຂຶ້ນມາແຕ່ບຸນ ບັ້ງໄຟພີ່ນ້ອງເອີຍ ບຸນບັ້ງໄຟບ້ານບ່າວສົງນີ້ລະ ບ້ານນາເກັ່ງເພິ່ນພີ່ນ້ອງເອີຍ. ນັ້ນແຫຼະ ຄືວ່າຈະຂຶ້ນມາເບິ່ງເຮືອນຊານເພິ່ນກ່ອນ ຈັກເລັກຈັກໜ້ອຍເນາະ ຖ່າຍໃຫ້ອັບເດດໃຫ້ແມ່ໆ FC ເບິ່ງ. ເອົ້າ ສະບາຍດີບ່າວສົງ. ອໍ ຕໍ່ໄປຈັ່ງໃດ ຊວນເລາະເບິ່ງກ່ອນ ເຮືອນຊານບໍ່? ແມ່ນ. ຫຼັງສູງໆນີ້ບໍ່? ແມ່ນ ຫຼັງນີ້ລະ. ພີ່ນ້ອງ ເຮືອນເພິ່ນເປັນເຮືອນເນາະ ເຮືອນແບບໄມ້ຍົກສູງພີ່ນ້ອງເນາະ ເຮືອນຍົກສູງ ວ່າມີບລັອກມີຫຍັງກໍ່ກະໄດ້ຢູ່ເນາະ ກໍ່ຕາລ່າງ. ໄປ ເລາະເບິ່ງກ່ອນບໍ່? ເລາະເບິ່ງ ເລາະເບິ່ງກ່ອນ ດຽວຍັງຂຶ້ນໄປເທິງ. ຄ່ານີ້ບໍ່ລະ? ແມ່ນນີ້ແຫຼະ ພໍດີ. ເອົ້າ ກະຈອກດຽວເລີຍເນາະ ນີ້ເລີຍ ຫຼັງນີ້. ແມ່ນ ພໍດີລົງເຮືອນ. ໂອ້ ນີ້ເປັນ ທະລຸໝົດແລ້ວເນາະ. ແມ່ນ ທະລຸໝົດແລ້ວ. ໃສ່ຝານີ້ພີ່ນ້ອງເອີຍ ໄປເລາະເບິ່ງກ່ອນ ເລາະເບິ່ງຮອບໆ ແລ້ວຂຶ້ນໄປເບິ່ງທາງເທິງເລັກນ້ອຍ ແລ້ວກະຈົບຄລິບພີ່ນ້ອງເອີຍ. ນ້ອງຫຼ້າກະມາຫຼິ້ນຢູ່ພີ້ກະມ່ວນຢູ່ ພໍດີມາຮອດຕົວນີ້. ເຂົ້າເບິ່ງກະຄັກເລີຍ. ໂດຍ. ອໍ ພາຂຶ້ນໄປເບິ່ງເທິງຈັກໜ້ອຍ. ໂດຍ. ອາດຈະສຽງດັງໜ້ອຍໜຶ່ງເນາະ ເພາະວ່າມືສິນ. ໂດຍ ຢ່າດອກເນາະ ຢ່າມັນ ກະເທີນມາແລ້ວຂຶ້ນມາເລີຍພີ່ນ້ອງ ມາອັບເດດເບິ່ງເລີຍ. ພໍແຕ່ລົມເຮືອນນີ້ເນາະ ຟັງເວົ້າ. ເອົ້າ ອໍ ທາງນີ້ກະລຸເບິດແຫຼະ. ໄປ ຂຶ້ນເບິ່ງ ໄປ ຂຶ້ນເບິ່ງທາງເທິງຈັກໜ້ອຍກ່ອນພີ່ນ້ອງເອີຍ ແລ້ວກະຊິຈົບຄລິບ. ນ້ອງຫຼ້າກະໄດ້ມາຫຼິ້ນຢູ່ທາງເຮືອນບ່າວສົງ ຫຼືວ່າເຮືອນນ້ອງ ເປັນເຮືອນສູງ ເຮືອນນ້ອງພີ່ນ້ອງເອີຍເນາະ. ລະວັງໂດນເຮືອນໄດ໋. ໄປຂຶ້ນກ່ອນ ດຽວຈະຂຶ້ນນຳຫຼັງໄດ໋ພີ່ນ້ອງເນາະ. ກົດວັບມາພີ້ເດີບາດນີ້ ເພາະວ່າມັນສູງໂພດອັນນີ້ກະ ໂອ້ ຄັນໄດໄປຈັກມັນສັ່ນກະດະກະດໍນີ້. ມາແຕ່ວັດ ແຕ່ພໍ່ແຕ່ແມ່ກະໄດ້ ຄັນໄດສູງອີ່ຫຼີເນາະ. ໂຕ ເພິ່ນຊິຂຶ້ນມາຮອດພີ່ນ້ອງເນາະ ເຫື່ອແຕກເຫື່ອແຕນ ມັນສູງຊັນອັນນີ້ໄດ໋ ຊິເຂົ້ານ້ຳແລ້ວວ່າຢູ່ແຈໄດ້ບໍ່? ແບກຂຶ້ນນີ້ບໍ່? ແມ່ນ. ອໍ ຂ້ອຍແບກຂຶ້ນນີ້ແຫຼະ ຂ້ອຍແບກ. ໂຕ ຂ້ອຍຈັບໂທລະສັບ ຍັງຢ້ານໂທລະສັບຕົກມື ຫຼຸດມືຢູ່ນີ້ ສູງພີ່ນ້ອງເນາະ. ເວລາລົມຫຍັງມັນບໍ່ຕີງບໍ່ນີ້? ໂອ້ຍ ຮະ ເບິດໄດ໋ ໂຢເນາະ ມັນບໍ່ໄດ້ກໍ່ຕະຫຼອກຕະລ່າງເນາະ. ເບິ່ງເຮືອນກະເປ່ເພເບິດລະເນາະ. ປຸກໜ້ອຍໜຶ່ງ ບໍ່ມີເຮືອນຂອງເຮືອນໄທເດ້. ໂດຍ. ເຮືອນຂອງເຮືອນໄທເຮົາມາປະໄວ້ໃນເຮືອນນີ້ເລີຍ. ໜຶ້ງເຂົ້າໜຶ້ງນ້ຳກະໜຶ້ງຢູ່ເທິງເລີຍ. ແມ່ນ ໜຶ້ງເຂົ້າໜຶ້ງນ້ຳກະຢູ່ນີ້ເລີຍ. ໜຶ້ງເຂົ້າໜຶ້ງນ້ຳ ປຸກກະລີແຫຼະ ເວົ້າວ່າໜ້ອຍໜຶ່ງ. ໂດຍ. ບ່ອນແຕ່ງຢູ່ຄົວກິນນີ້ເນາະ. ແມ່ນ ຢູ່ນີ້ເບິດ. ເບິ່ງຂ້າງໃນ ເອົາ ຂ້າງໃນກະເຂົ້າບໍ່? ໄປ ເຂົ້າໄປເບິ່ງມັນຕົວເລີຍ. ໄປຊະ ຂໍອະນຸຍາດເດີແມ່ເດີ. ເຂົ້າເບິ່ງແນ່. ໂອ້ ນີ້ ຂໍອະນຸຍາດນຳເນາະ ເປັນໝ່ອງນອນເອື້ອຍໂຕນີ້. ແມ່ນບໍ່? ແມ່ນ ຕິດໆກັນເລີຍນະ ເວົ້າຄືຄົນຢູ່ໝ່ອງນອນ. ນີ້ກະຊິເປັນໝ່ອງນອນທາງພໍ່ທາງແມ່ເພິ່ນ. ຫາກເຮືອນລາວສູງຢູ່ພີ່ນ້ອງເນາະ. ແມ່ນ ເວລາລົມນີ້ ໂອ້ຍ ນີ້ແຫຼະ ນີ້ແຫຼະ ເອົາເພິ່ນໄວ້ເຂົ້າໄວ້ນ້ຳ. ໂອ້ ໄວ້ເຂົ້າໄວ້ນ້ຳ ພີ່ນ້ອງເອີຍ ເຂົ້າກະພໍແຕ່ສ່ຳນີ້ເນາະ. ແມ່ນ. ຈັກຊິກຸ້ມຫຼືບໍ່ປີນີ້ພີ່ນ້ອງເອີຍ. ເບິ່ງພຸ້ນ ລຸເບິດລະ ຂ້ອຍເຫັນບໍ່ ເຂົາເຈົ້າຊິໄປ ຍາມນີ້ແຫຼະບ່ອນເຮົານອນປົກກະຕິ. ມັນເພາະເບິດແລ້ວນີ້ເນາະ. ແມ່ນ. ປູກກິນເບິດແລ້ວພີ່ນ້ອງເອີຍ. ຄ່ອຍໆເດ້ ຄ່ອຍໆເດ້ ຢ້ານແປ້ນມັນຫັກ. ເບິ່ງໄດ້ບໍ່ຊົງເອີຍ ເນາະ. ໂອ້ ແປ້ນດອກເບິດແລ້ວ. ເບິ່ງນີ້ເລີຍ ເຂົາເຈົ້າຈູດລົງໄປ. ຊັ້ນບໍ່ໄປນັ່ງເບິ່ງຢູ່ພຸ້ນກະດີເນາະ. ໂອ້ຍ ສຸດໂຊມແຮງອີ່ຫຼີ ພີ່ນ້ອງເອີຍເນາະ. ເວລາຝົນຕົກນະ ປຽກເບິດເລີຍ ອັນນີ້ນະ. ໂຢເນາະ ມັນບໍ່ໄດ້ຍັງຫຍັງເລີຍ. ໝ່ອງເຂົ້າໝ່ອງນ້ຳນີ້ກະປຽກເບິດ. ນ້ອງຫຼ້າກະຂຶ້ນມາພີ່ນ້ອງເອີຍ ເທື່ອແລກ ອັນນີ້ກະໄດ້ ເພາະວ່າແນວໃດກະມາເຖິງມາຫຼິ້ນບຸນແລ້ວ ມາອັບເດດໃຫ້ແມ່ໆ FC ເບິ່ງເລີຍເນາະ. ກະຄືວ່າຢາກເຫັນຫຼາຍຄົນຢູ່ເນາະ. ໂດຍ FC ກະທັກມາຫາຫຼາຍ ຈະເຫັນເບິ່ງ ຫຼາຍຜູ້ຫຼາຍຄົນຢູ່. ເຮືອນຊານກະປະມານນີ້ແຫຼະພີ່ນ້ອງເນາະ ເພາະວ່າເຮືອນມັນເຄື່ອງຂອງກະຫຼາຍແດ່ເນາະ ບໍ່ສົງ. ໂອ້ຍ ມັນບໍ່ມີບ່ອນໄວ້ເດ້. ໂດຍ ໄປ ໄປນອກໄປ ເພາະວ່າມັນຢູ່ບ່ອນນອນ. ໂດຍ. ບ່ອນອີ່ຫຍັງກະຢູ່ນີ້ເລີຍນະ ໂຮມຢູ່ນີ້ ຢູ່ບ່ອນນອນ ບ່ອນຢູ່ ແຕ່ງຢູ່ຄົວກິນກັນຢູ່ນີ້ເລີຍ. ໂດຍ. ມານຳກັນ. ນີ້ເປັນເຮືອນນ້ອງພີ່ນ້ອງ ເຮືອນບ່າວສົງເພິ່ນເນາະ. ເວລາລົມນີ້ ພໍ່ກັບແມ່ນີ້ລົງໄປຢູ່ທາງໃດບັດນີ້ ຕາລ່າງບໍ່? ເຮືອນບ່າວວິນພຸ້ນແຫຼະ. ລົງໄປຢູ່ເຮືອນ ເຮືອນບ່າວວິນນີ້ບໍ່? ລົມເລີຍບໍ່ເປັນຕາຢູ່ດອກເນາະ ແບບນີ້. ສຽງໄຟເນາະ ສຽງຢູ່ລົມໄຟ ຈັດຈາດ ພີ່ນ້ອງເອີຍ. ຍາມລົມນີ້ປຽກເບິດເລີຍ ເຫັນຢູ່ນະ. ໂອ້ ຕຽມແລ້ວເນາະ ຕຽມຮຸບລົງຕາລ່າງແລ້ວ ພີ່ນ້ອງເອີຍ. ລົມໃຫ້ເພື່ອນແຮງເດ້. ວ່າຕອນລົມນີ້ບໍ່ຄ່ອຍຢ້ານ ບໍ່ໄດ້ຢ້ານ ວ່າດັງໄຟນີ້ແຫຼະ ພີ່ນ້ອງ ນ້ອງຫຼ້າຢ້ານສຸດ. ຄົບເບິດແລ້ວເນາະ ບໍ່ດັງໄຟ ດັງຢູ່ເທິງ ບັດລົມຊ້ຳ ພີ່ນ້ອງເອີຍ. ເຮືອດັງ ປາແດກ ແປ້ງນົວ ເຂົາໄດ້ ຈັ່ງໄດ້ກິນ. ໂດຍ. ຈັກຊິວ່າຈັ່ງໃດ ເນາະ ແນວໃດມັນບໍ່ມີເນາະ. ແມ່ນ. ທັງພໍ່ກັບແມ່ກໍຫາຊຸມື້ ພີ່ນ້ອງ ແຕ່ເພິ່ນ ຝາກມາເທື່ອລະແສນສອງແສນຊື້ກິນ. ພໍ່ກັບແມ່ໄດ້ເຮັດອາຊີບຫຍັງ? ເຮັດນຳໄຮ່ນຳນາ ສານຕິບເຂົ້າ ສານຂ້ອງບໍ່? ໂດຍ ໂດຍ. ໃສຝີມືມາເບິ່ງດູ ເປັນຂ້ອງຫຍັງ? ຕິບເຂົ້າບໍ່? ຕິບເຂົ້າບໍ່? ໃສມາເບິ່ງດູ ຮະ? ໃສເອົາມາ ເອົາມາ ໄດ້ຍິນຂ່າວວ່າເປັນຊຽນນັ້ນ ສານຕິບເຂົ້າຂ້ອງຊິດອກ. ແມ່ກໍໄປທັງມົດແດງມົດດຳ ແມ່ກໍຕຳເຂົ້າຕຳ ເລີກບຸນບັດຄ່ຳມາໃສ່ດອງໝູ່ບາດ. ແມ່ນຫັ້ນແຫຼະ ຊ່ວງນີ້ເນາະ. ໂອ້ໂທ້ ແປ້ງນົວກິນກໍໄດ້ສ່ຳນັ້ນສ່ຳນີ້ ບໍ່ນອນແຕ່ລະ ນີ້ຕິບເຂົ້າ. ໂອ້ ຝີມືບໍ່ນີ້? ແມ່ນ. ມັນລ້ວນ ໂອ້ ງາມເນາະ. ກິນເນາະ ໃສ່ຄົບ ເອົາມາມັນຄົບເລີຍ ເບິ່ງໃຫ້ມັນຄົບ ເພື່ອຊິເປັນແບບນີ້ ເນາະ ບໍ່ງ່າຍ. ແມ່ນ ແບບນີ້ແຫຼະ. ໜ່ວຍເທົ່າໃດຂາຍບໍ່ພໍ່? ໜ່ວຍລະ 100 ເວົ້າທາງເງິນໄທເພິ່ນກະ 100 ບາດເນາະ. ແມ່ນ ໜ່ວຍ 100 ບາດ. ເພິ່ນສານງາມ ງາມ ງາມ ງາມ. ສອງສາມມື້ຈຶ່ງໄດ້ໜ່ວຍໜຶ່ງ. ໂດຍ. ເພື່ອຊິໄດ້ຂາຍກໍໄດ້ງ່າຍລູກ ຫາກິນ ຫາຕູ້ມັນແດ່ ຕາມບ້ານນອກເຮົາເນາະ ໄປຂາຍເທື່ອໜຶ່ງ. ໂອ້ຍ ຕາມບ້ານເຮົາວ່າເພື່ອ ແມ່ນ ນີ້ລະ ຕະກີ້ກໍເປັນມານີ້. ໂດຍ. ໄປກິນເງິນຕິບພຸ້ນນະ ເພື່ອຊິເຮັດແລ້ວເນາະ. ອັນນີ້ກໍຍັງບໍ່ໄດ້ແລ້ວໄດ້ຕີນເພິ່ນເນາະນີ້. ຍັງ ຍັງ. ຕົວນີ້ຊິແລ້ວແລ້ວບໍ່ຕົວນີ້? ຕົວນີ້ແລ້ວແລ້ວ ແລ້ວຕົວນີ້. ແປ້ງນົວກໍຍັງບໍ່ພໍ. ກິນເປັນຈັ່ງຊີ້ ເຮົາສານມາ. ງາມ ງາມ ຊື້ ງາມເນາະ ຝີມືເພິ່ນບໍ່ທຳມະດາ. ເອົາ ຈັ່ງໃດກໍໂອເຄ ພີ່ນ້ອງເອີຍ ມາເບິ່ງ ຖ່າຍບັນຍາກາດໃຫ້ແມ່ໆ FC ເບິ່ງ ແລ້ວກໍນ້ອງຫຼ້າກໍໄດ້ຖືໂອກາດມາຫຼິ້ນຢູ່ພີ້ເລີຍເນາະ. ແມ່ນ ມາຫຼິ້ນບຸນບັ້ງໄຟ ພີ່ນ້ອງ. ນັ້ນໃດກໍມາອັບເດດໃຫ້ແມ່ໆ FC ເບິ່ງ ເພາະວ່າແມ່ FC ເບິ່ງກໍຢາກຮູ້ຈັກຫຼາຍຄົນຢູ່. ແມ່ນ. ວ່າຈັ່ງໃດເດ້ ວ່າເຮືອນບ່າວສົງວ່າເປັນແນວໃດວະ. ເຫັນຫຼາຍຄອມເມັນໄດ້ເພິ່ນ ເຫັນບໍ່ໄດ້. ໂດຍ ນ້ອງຫຼ້າກໍຂຶ້ນມາໃຫ້ອັບເດດໃຫ້ເບິ່ງວ່າເປັນແນວໃດ ແມ່ FC ເນາະ. ເມັ້ນບອກນ້ອງຫຼ້າແດ່. ນ້ອງຫຼ້າກໍບໍ່ຈັກຊິຄຳບັນຍາຍ ພີ່ນ້ອງເອີຍ ເອົາແຕ່ສ່ຳຕາທີ່ເຫັນເນາະ. ໃຫ້ພາບມັນບັນຍາຍຊະເນາະ. ໂດຍ ໃຫ້ພາບມັນບັນຍາຍເອງຊະ ພີ່ນ້ອງເອີຍເນາະ ແນວໃດກໍໄດ້. ເອົາ ໂອເຄ ບັດນີ້ກະເນາະ ນ້ອງຫຼ້າຊິຂໍໂຕໄດ້ ພີ່ນ້ອງ ບັດນີ້ຄ່ຳແລ້ວ. ເອົາ ຢູ່ດີມີແຮງ ສະບາຍດີພໍ່ແມ່ ສະບາຍດີບ່າວສົງນຳເນາະ ພີ່ນ້ອງ. ບາຍບາຍ ບາດນີ້.